ເຂົ້າກິນນ້ຳແລ້ວລະບໍ່ ອ້າຍແຊັບ? ໂອ້ຍ ລຽບຮ້ອຍ ກິນເຂົ້າລຽບຮ້ອຍແລ້ວ. ເດັ່ນເພິ່ນໄປຢູ່ໃສລະ? ຊັ້ນຍັງບໍ່ເຫັນນະ ຫາເມື່ອກີ້ນີ້. ຂໍໂທດນຳເດີ ເພາະວ່ານ້ອງເດັ່ນໃຫ້ເອື້ອຍແລ້ວ. ໃຫ້ເອື້ອຍ? ໂດຍ ເອື້ອຍ ຂໍໂທດ. ເອື້ອຍຢູ່ທົ່ງຫວາຍບໍ່? ເອື້ອຍຢູ່ນີ້. ອໍ ເອື້ອຍນີ້ ຫຼັງນີ້ນີ້. ໂດຍ. ອໍ ບໍ່ເປັນຫຍັງ. ຈັກໂລ? 50 ໂລໄດ໋. ຢ່າຜ່າເດີ. ສອບໜຶ່ງຫາຍເລີຍ ສອບໜຶ່ງໄປໃສເລີຍ? ເຂົາໃສ່ແລ້ວ ໃສ່ງານແລ້ວພີ່ນ້ອງ. ສາມເຊີ ລຽບຮ້ອຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຕອນນີ້ກໍບ່າວເຈັບໄດ້ເດີນທາງມາຮອດບ້ານນ້ອງເດີມແລ້ວພີ່ນ້ອງເນາະ. ເພາະວ່າລ່າສຸດນັ້ນ ບ່າວເຈັບກໍເດີນທາງມາຊ້າພີ່ນ້ອງເນາະ ເພາະວ່າຢາງລົດຮົ່ວພີ່ນ້ອງເນາະ ກໍເລີຍແປງໄປແປງມາ ກໍເລີຍຊ້າພີ່ນ້ອງເນາະ. ແຕ່ວ່າຕອນນີ້ກໍມາຮອດແລ້ວພີ່ນ້ອງ ຫາຍຫ່ວງສັກທີພີ່ນ້ອງ. ມີແຕ່ວ່າໄປເບິ່ງໄປຊົມຫ້ອງນ້ຳນ້ອງເດີມຕໍ່ພີ່ນ້ອງເນາະ. ໄປ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະມີຂອງຝາກໃຫ້ນ້ອງເດີມພີ່ນ້ອງເນາະ. ນີ້ກະເປັນຂອງແມ່ສາວະນີ ລາວຊື້ນຳແມ່ຂອງບ່າວເມກພີ່ນ້ອງເນາະ ແລ້ວກະຝາກໃຫ້ທີມງານ. ແຕ່ວ່າຕອນນີ້ບ່າວເຈັບກະຖືໃຫ້ນ້ອງເດີມເລີຍພີ່ນ້ອງເນາະ ບໍ່ວ່າກັນ. ນີ້ ສົດໆ ຮ້ອນໆ ເລີຍ ຕົ້ມກິນນີ້ແຮງແຊບພີ່ນ້ອງເນາະ. ໄປເບິ່ງໄປຊົມຫ້ອງນ້ຳອັນນີ້. ນັ່ງເຊົາຢູ່ເນາະ ຊ່າງເນາະ ເປື້ອນຢູ່. ສະບາຍດີເດີອ້າຍເດີ. ສະບາຍດີ. ຂຶ້ນມາ. ສະບາຍດີ ສະບາຍດີເດີອ້າຍເຈັບ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍສະບາຍດີເບິດສູ່ໝູ່ສູ່ຄົນເດີ. ສະບາຍດີ. ໂອເຄ ໂອເຄ ມີແຕ່ວ່າອ້າຍມີແນວມາຝາກພີ່ນ້ອງ. ຂອບໃຈຫຼາຍໆເດີອ້າຍເຈັບ. ຮັບເມື່ອຍ. ອັນນີ້ກໍບໍ່ແມ່ນຂອງບ່າວເຈັບດອກ ຂອງແມ່ສາວະນີ ລາວຊື້ນຳແມ່ຂອງບ່າວເມກ. ຟັງອ້າຍເວົ້າ ນີ້ເບິ່ງມານີ້ ເບິ່ງກ້ອງ ເປັນຂອງແມ່ສາວະນີ ລາວຊື້ນຳແມ່ຂອງບ່າວເມກ ໃຫ້ບ່າວເຈັບມາຝາກນ້ອງເດີມ ປະມານນັ້ນ. ຈັ່ງໃດ ຫ້ອງນ້ຳເຮົາ ຕັ້ງລຽບຮ້ອຍພີ່ນ້ອງ ນີ້ ຕັ້ງເສົາລຽບຮ້ອຍແລ້ວ ເສົາ ນີ້ ໄປຊື້ນຳກັນ ນ້ອງເດັ່ນ ອ້າຍຄົນຫຼໍ່ ໄປຊື້ເສົານີ້ກະ 400,000 ເສົາໜຶ່ງພີ່ນ້ອງເນາະ. ນີ້ ເພາະວ່າມັນໃຫຍ່ພີ່ນ້ອງເນາະ ຊື້ໃນລາຄາ 400,000 ນີ້ ພໍດີສອງເສົາ ເປັນ 800,000. ເສົາທາງດ້ານນັ້ນກະ 120,000 ພໍດີ 240,000 ພີ່ນ້ອງ. ແລ້ວກະໂຕນີ້ນີ້ ເສົາລະ 400,000 ສອງເສົາກະ 800,000 ພໍດີ 1,400,000 ພີ່ນ້ອງເນາະ. ແລ້ວກະເຕີມນ້ຳມັນລົດໃສ່ລົດຕັກໆ ພີ່ນ້ອງເນາະ 100,000 ພີ່ນ້ອງ. ພໍດີເບິດ 1,500,000 ພີ່ນ້ອງ ມື້ນີ້. ມື້ອື່ນເຮັດຕໍ່ເນາະອ້າຍເນາະ. ເຮັດຕໍ່. ອ້າຍເພິ່ນອາຍກ້ອງພີ່ນ້ອງເນາະ ກໍບໍ່ວ່າກັນ. ກິນເຂົ້າກິນນ້ຳແລ້ວລະບໍ່ອ້າຍເຈັບ? ໂອ້ຍ ລຽບຮ້ອຍ ກິນເຂົ້າລຽບຮ້ອຍແລ້ວ. ໂຕນີ້ນີ້ເຮັດຈັ່ງໃດບັດນີ້? ຢ້ານມັນຄາໂຕນີ້ນີ້ ກັບເຮືອນຄົວຂອງນ້ອງເດີມ ເຮັດຈັ່ງໃດ? ມັນຕ້ອງເຫຼືອໜ້ອຍໜຶ່ງເດ້. ເຮັດຈັ່ງໃດບັດນີ້? ເຮົາກໍລືມເບິ່ງໄປພີ່ນ້ອງເນາະ. ມີແຕ່ຕັດອອກແລ້ວໂຕນີ້. ຕົວໃດ? ເຮືອນມ້າງຕັດອອກ. ຕັດໄດ້ບໍ່ນ້ອງເດີມ? ຕັດໄດ້. ບໍ່ຄະລຳອີ່ຫຍັງບໍ່? ບໍ່. ບໍ່ຄະລຳເນາະ. ບໍ່. ເພາະວ່າບ່າວເຈັບກໍມາສາມນີ້ພີ່ນ້ອງເນາະ ແຕ່ວ່າອ້າຍເພິ່ນເຮັດລຽບຮ້ອຍນີ້ ອັນນີ້ກໍລຽບຮ້ອຍ. ອ້າຍຄົນໜຶ່ງໄປໃສລະ? ເມືອລະ ແມ່ນເນາະ ເພາະວ່າມື້ອື່ນຊິເລີ່ມລຽນອິດບລັອກພີ່ນ້ອງ ເອີ້ນວ່າລຽນ ບໍ່ແມ່ນລຽນ ເອົາຂຶ້ນ ເຂົາເອີ້ນວ່າ ທາງເຂົາ ເຂົາວ່າເອົາຂຶ້ນ ແຕ່ວ່າທາງເຮົານີ້ກໍ່ ເອົາອິດບລັອກຂຶ້ນນັ້ນແຫຼະ ປະມານນັ້ນແຫຼະພີ່ນ້ອງ. ບໍ່ຮູ້ວ່າມັນຊິນ້ອຍຫຼືມັນໃຫຍ່ເນາະ 2 ແມັດ 2 ແມັດເທົ່າໃດ? 2 ແມັດຄູນ 2 ແມັດ 5 ບໍ່? ໃຫຍ່ເຕີບພີ່ນ້ອງເນາະ. ເຮົາກໍຊິຖົມ ບາງທີຈັກໜ້ອຍກໍ ບ່າວເຈັບຊິຊວນຂຶ້ນກ່ອນ ຊວນເຂົ້າໃນໄດ້ບໍ່? ເອົາດິນນີ້ຊວນເຂົ້າໃນ ປະໄວ້ທາງກາງຫັ້ນນະ ສະບາຍເຮົາປັບ. ຊວນເອົາ ຊ່ອຍກັນພີ່ນ້ອງ. ເສຍດາຍບໍ່ເຫັນຕອນເຮັດພີ່ນ້ອງ ລົດບ່າວເຈັບເພ ກໍເລີຍມາຊ້າພີ່ນ້ອງ. ບ່າວເຈັບມາຮອດກໍພໍດີລຽບຮ້ອຍ. ກັນຖົມ ຖົມໄປເຮັດໄປ ຄວາມຝັນຊິເປັນຈິງແລ້ວນ້ອງເດີມນະ. ຕອນນີ້ນີ້ 120,000 ພີ່ນ້ອງ ບໍ່ແພງ. ນີ້ມັນໃຫຍ່ເລີຍ 400,000. ຮຽບຮ້ອຍ. ເມື່ອຍບໍ່? ເມື່ອຍບໍ່ອ້າຍ? ເມື່ອຍ. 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 ເອົາບໍ່? ນ້ຳຂາວໆ ເອົາໄດ້ບໍ່? ບໍ່. ເປັນຫຍັງ? ບໍ່ກິນ. ບໍ່ເຄີຍກິນ. ດີແລ້ວຊັ້ນ ຕັ້ງໃຈເດີ ຕັ້ງໃຈເຮັດວຽກ ພໍແລ້ວພີ່ນ້ອງນະ. ແລ້ວບໍ່ກິນເບຍ ບໍ່ກິນເຫຼົ້າພີ່ນ້ອງ. ຢາໄດ້ສູບບໍ່? ຢາກໍບໍ່ສູບ. ບໍ່. ນີ້ ກິນແຕ່ເຂົ້າ. ກິນນ້ຳຫວານ. ນ້ຳຫວານກິນ ເຫຼົ້າບໍ່ກິນ. ບໍ່ກິນ. ມື້ອື່ນຈັກໂມງຊິເລີ່ມ? ມື້ອື່ນ ແຕ່ເຊົ້າ 7 ໂມງ. ເຊົ້າ 7 ໂມງເລີ່ມເລີຍ. ກໍ່ກ່ອນ ແລ້ວກະໃຫ້ອ້າຍປະບ່ອນວ່າງເດີ. ມີບ່ອນວ່າງ ຊິເອົາທາງຂ້າງ ຫຼື ທາງຫຼັງ ຊ່ອງລົມຫັ້ນນະ ຮູ້ຢູ່ບໍ່? ບ່ອນເຮົາຂີ່ ບໍ່? ບໍ່. ບ່ອນຕົວໃດ? ຊ່ອງລົມດິນບລັອກຫັ້ນນະ ຊ່ອງລົມໃຫ້ມັນແບບວ່າມີລົມເຂົ້າຫັ້ນນະ ສະບາຍ. ແມ່ນ. ຈັກຊິເຮັດຢູ່ໃສ? ທາງຂ້າງ ຫຼືວ່າທາງຫຼັງ? ກໍທາງນີ້ແຫຼະເຮັດ. ທາງຫັ້ນບໍ່? ຊ່ອງລົມເທົ່ານັ້ນ ເອັນກໍໄມ້ກາຍດິນໜ້ອຍໆແລ້ວພີ່ນ້ອງເອີຍ. ກາຍນີ້ຍາກນີ້ ເພາະວ່າເຮົາກໍໄດ້ບອກກັນນະ ແຕ່ກ່ອນນີ້ບໍ່ໃຫ້ກາຍຈັກດີ້ນະ ຄັນກາຍແລ້ວກໍຖືກປັບໃໝພີ່ນ້ອງ. ບໍ່ຫຼາຍດອກ 2 ລ້ານ. ຈະເຮັດຈັ່ງໃດແລ້ວກັບອ້າຍນ້ອຍກໍໄດ້ພີ່ນ້ອງເນາະ. ເຮົາເຈັບກໍຄໍແລ້ວຊ່ວງນັ້ນນະ ຂໍອ້າຍເພິ່ນ ແຕ່ວ່າອ້າຍເພິ່ນວ່າບໍ່ໄດ້ ບໍ່ໃຫ້ຖື ແບບບໍ່ໃຫ້ກາຍທີ່ຂອງອ້າຍເພິ່ນນະ ແບບນັ້ນນະ. ບ່າວເຈັບກໍເຄີຍຂໍ ເພາະວ່າເຮົາກໍເຄີຍແບບວ່າມີບຸນຕໍ່ກັນພີ່ນ້ອງເນາະ ແຕ່ວ່າອ້າຍເພິ່ນວ່າບໍ່ໄດ້ ຈັກຊິວ່າຈັ່ງໃດລະບາດນີ້. ຈັ່ງໃດກໍພະຍາຍາມແຫຼະອ້າຍ ບໍ່ໃຫ້ມັນໄປທາງນີ້ຫຼາຍ ທາງດິນນ້ອຍໆຫັ້ນເດີ. ພະຍາຍາມ ນັ້ນຊິຍາກຫັ້ນນະ ຍາກນຳຫຼັງ ຕົ້ນນ້ອງເດີມຄືເກົ່າຫັ້ນແຫຼະ ຊິວ່າ ມື້ອື່ນລຸຍຕໍ່ພີ່ນ້ອງ. ປະມານນີ້ພີ່ນ້ອງເນາະ ລາຍຈ່າຍມື້ນີ້ກະ 1,500,000 1,500,000. ໂອເຄ ມາ ໂອເຄ ຂອບໃຈຫຼາຍໆອ້າຍ ມີແຕ່ວ່າໃຫ້ອ້າຍເມືອພັກຜ່ອນກ່ອນ. ໂດຍ ໂດຍ. ປນັ່ງສາດໄປ. ອ່ະ ສະບາຍດີເດີ ສະບາຍດີເດີ. ໄປກັບໃຜຕອນເຊົ້າ? ໄປກັບບ່າວເດັ່ນ ນ້ອງເດັ່ນ ພີ່ນ້ອງ. ບ່າວເຈັບບໍ່ໄດ້ໄປດອກ ເວົ້າຊື່ໆໃນຄລິບວ່າໄປ ທີ່ຈິງບໍ່ໄດ້ໄປ ແຕ່ເອົາເງິນໃຫ້ ເພາະວ່າບ່າວເຈັບໄດ້ຖາມລາຄາລຽບຮ້ອຍມື້ວານນີ້ ຕອນແລງມື້ວານ ກໍເລີຍໃຫ້ເງິນສົດໃຫ້ນ້ອງເດັ່ນກັບອ້າຍຄົນຫຼໍ່ ໃຫ້ນ້ອງເພິ່ນໄປຊື້ ເພາະວ່າເຮົາບໍ່ທັນ ກໍເລີຍໂອນເງິນໄປ ພີ່ນ້ອງເນາະ. ໂອນໃຫ້ເຂົາ ຈ່າຍເຂົາ ເພາະວ່າເງິນນຳບ່າວເຈັບ ພີ່ນ້ອງນະ ເພາະວ່າບໍ່ທັນອີ່ຫຼີ ມື້ນີ້ບໍ່ທັນອີ່ຫຼີ ຍອມຮັບ ເພລົດສອງຄັ້ງ ພີ່ນ້ອງນະ. ໄກບໍ່? ຢູ່ຫົວເຊ ຫົວເຊ ທຳມະດາເນາະ 10 ຫຼັກເນາະ. ໂດຍ 10 ຫຼັກບໍ່ໄກດອກ ຂີ່ລົດຕອກໆໄປ. ຂອບໃຈຫຼາຍໆເດີ ບໍ່ມີຫຍັງໃຫ້ເດ້. ອັນນີ້ຊ່ອຍຕະຫຼອດ ແຕ່ວ່າເຮົານີ້ບໍ່ມີຫຍັງໃຫ້ ເສຍໃຈບໍ່? ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ. ແຕ່ວ່າຕອນນີ້ ຢາກໃຫ້ນ້ອງເດີມນີ້ດູແລຕົວນີ້ ກາງຄືນກໍປົກໄວ້ ໂດຍ ເວລາຢ້ານຝົນຕົກອີ່ຫຍັງ. ທີ່ຈິງເຮົາກໍຮ້ອງຫັ້ນແຫຼະ ຄັນມີໄມ້ ອ້າຍຄົນຫຼໍ່ ຕົວຢ່າງວ່າມີໄມ້ປຸບ ອັນນີ້ເຮົາກໍປະຢູ່ເທິງໄມ້ ອັນນີ້ຄັນປະແບບນີ້ເລີຍ ມັນຊິແຂງໄວ ເພາະວ່າມັນອັນນັ້ນກັບດິນນະນະ. ນີ້ ທຳອິດນີ້ ຕົວນີ້ເຮົາຊິເຮັດອ່າງນ້ຳ ແຕ່ວ່າຕົວນີ້ບໍ່ໄດ້ແລ້ວ ຄັນເອົາເຂົ້າໄປໃນມັນຊິຄັບແຄບ ພີ່ນ້ອງເນາະ. ຈັກຊິເຮັດຈັ່ງໃດແລ້ວກະບັດນີ້ ເສຍເງິນຟຣີບັດນີ້ ແມ່ນວ່າຊິຂາຍອອກບໍ່ ຫຼືວ່າຈັ່ງໃດ. ຫ້ອງນ້ຳເພາະວ່າ 2 ແມັດ 2 ແມັດ 2 ແມັດ 5 ພີ່ນ້ອງ. ມື້ອື່ນບາງທີກະຊິຊື້ສ້ວມເລີຍພີ່ນ້ອງ ຊື້ສ້ວມ ເພາະວ່ານ້ອງເດີມເພິ່ນມັກແບບນັ່ງເອົາ ນັ່ງຢອງໆຫັ້ນນະ ແບບນັ້ນ. ບໍ່ແມ່ນລຸ້ນນັ້ນ ບໍ່ແມ່ນລຸ້ນບີບ ລຸ້ນນີ້ນັ້ນ ບໍ່ແມ່ນ. ນ້ອງເດີມເພິ່ນໃຊ້ງານບໍ່ເປັນ ແລ້ວກໍບໍ່ມັກ ບໍ່ຖະໜັດປານໃດ ນ້ອງວ່າ ແບບວ່ານັ່ງຢອງໆຫັ້ນນະ. ເຮົາກໍຊິເຮັດແບບທຳມະດາພີ່ນ້ອງນະ ບໍ່ຫຼູບໍ່ຫຼາດອກ ເພາະວ່າເຮົາຄິດແຕ່ວ່າຕອນທີ່ເຮົາໄປນັ່ງຢູ່ປ່າຫັ້ນນະ ເຮົາຄິດແບບນັ້ນ ຖ້າເຮົາປຽບທຽບໃສ່ນີ້ມັນກໍໂອເຄ ສ່ຳໃດສ່ຳໜຶ່ງ. ຄືໄອ້ຕຽງລາວເວົ້າຫັ້ນນະ ຄັນຢາກໃຫ້ມັນງາມມັນກໍຫຼາຍໝື່ນຢູ່ ແຕ່ວ່າສັງກະສີບໍ່ຮູ້ວ່າຢູ່ໃສ. ນ້ອງປະສັງກະສີຢູ່ໃສ? ຢູ່ເທິງເຮືອນບໍ່? ຢູ່ກະລາງ ຢູ່ກະລາງ ໃສຄືບໍ່ເຫັນ ເບິ່ງ ຢູ່ກະລາງ ນ້ອງເພິ່ນວ່າ ເຈັບ ໂອ້ຍ ເຈັບ ບໍ່ເຫັນຊ້ຳພີ່ນ້ອງ. ບໍ່ຮູ້ວ່າຢູ່ເທິງເຮືອນບໍ່ ນ້ອງເດັ່ນລາວປະພີ່ນ້ອງເນາະ. ນ້ອງເດັ່ນເພິ່ນປະຢູ່ໃສລະ? ຊັ້ນນ້ອງບໍ່ເຫັນນະ ຫາເມື່ອກີ້ນີ້. ຕ້ອງຂໍໂທດນຳເດີ ເພາະວ່ານ້ອງເດັ່ນໃຫ້ເອື້ອຍແລ້ວ. ໃຫ້ເອື້ອຍ. ໂດຍ ເອື້ອຍ ຂໍໂທດ. ເອື້ອຍຢູ່ທົ່ງຫວາຍບໍ່? ເອື້ອຍຢູ່ນີ້. ອໍ ເອື້ອຍນີ້ ຫຼັງນີ້ນີ້. ໂດຍ. ອໍ ບໍ່ເປັນຫຍັງ ໃຫ້ກໍໃຫ້ ຈັກຊິວ່າແລ້ວ ໝູ່ໃຫ້ແລ້ວເນາະ. ຊື້ສັງກະສີຕົວທຳມະດາຫັ້ນແຫຼະຊັ້ນ ທຳອິດວ່າຊິຊື້ເພີ່ມນະ ຄືແບບວ່າມຸງເຮືອນນ້ອງເດີມຫັ້ນແຫຼະ ແຕ່ວ່ານ້ອງເພິ່ນໃຫ້ແລ້ວ ຄັນເຮົາຊິຊື້ ເຮົາກໍຊື້ທຳມະດາເອົາ. ໂດຍ. ເນາະ ບໍ່ວ່າກັນ ເຮົາທຶນໜ້ອຍເດ້ ໃຫ້ຊື້ແບບຄືແຕ່ເກົ່າມັນກໍບໍ່ໄດ້. ບໍ່ທັນຊ້ຳພີ່ນ້ອງ ໂອ້ຍ ບໍ່ທັນຕອນເຮັດພີ່ນ້ອງ. ພໍເກັບມາກໍພໍດີແລ້ວ ຮຽບຮ້ອຍພີ່ນ້ອງເນາະ. ອ່ະ ພີ່ນ້ອງເນາະ ຖືວ່າຫຼາຍເຕີບແຫຼະ 10 ປາຍນາທີພີ່ນ້ອງເນາະ. ກໍບໍ່ມີຫຍັງ ເພາະວ່າເຮົາມາອັບເດດແລ້ວບໍ່ທັນແລ້ວພີ່ນ້ອງເນາະ. ມີແຕ່ວ່າໃຫ້ ຫຼືວ່າມ້ຽນຕົວນີ້ກ່ອນບໍ່? ມ້ຽນຕົວນີ້. ອ້າຍຄົນຫຼໍ່ ຊ່ອຍແດ່ ອ້າຍຄົນຫຼໍ່ເອີຍ ຊ່ອຍນ້ອງແດ່. ນີ້ ປະໃສ່ນີ້ກໍໄດ້ ປະໃສ່ນີ້. ອ່ະ ນ້ອງເດີມຈະຈັບກ້ອງໃຫ້ອ້າຍແດ່. ໂດຍ. ອ່ະ ດຶງມານີ້ກ່ອນ ນີ້ ສ່ຳນີ້. າໜ້ອຍໜຶ່ງກໍໄດ້ນະ. ຈັກໂລ? 50 ໂລໄດ໋. ຢ່າຜ່າເດີ. ສອບໜຶ່ງຫາຍເລີຍ. ສອບໜຶ່ງໄປໃສເລີຍ? ເຂົາໃສ່ແລ້ວ ໃຊ້ງານແລ້ວພີ່ນ້ອງ. ສາມເສື້ອ ລຽບຮ້ອຍ. ມາ ໂອເຄ ມາ ຂອບໃຈຫຼາຍໆເນາະ. ໂດຍ ຂອບໃຈຄືກັນ. ໂອເຄ ກໍບໍ່ມີຫຍັງຫຼາຍ ມາ ຊິຂໍໂຕລາໄປກ່ອນ. ແຕ່ວ່າຢາກໃຫ້ນ້ອງເດີມ ຂອບມົກຂອບໃຈ ຂອບບຸນຂອບຄຸນນະ ແມ່ສາວະນີ ນີ້ ທີ່ຊື້ຖົ່ວດິນໃຫ້ນ້ອງ ແລ້ວກະໃຫ້ນ້ອງຂອບໃຈແມ່ທັງສີ່ຄົນນັ້ນແຫຼະ ແມ່ສຸພາບ ແມ່ແສງຈັນ ແມ່ພິມ ແມ່ລິນ ທີ່ຊ່ອຍມາຕະຫຼອດ. ໂອເຄ ມາ ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນ ແມ່ສາວະນີ ແມ່ສຸພາບ ແມ່ແສງຈັນ ແມ່ລິນ ແມ່ພິມ ທີ່ສົງສານເມດຕານ້ອງດື່ມໂດຍມາຕະຫຼອດ. ກໍຂໍໃຫ້ແມ່ໆສຸຂະພາບແຂງແຮງ ແຂງແຮງ ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນກໍໄດ້ເງິນໝື່ນ ຕື່ນກໍໄດ້ເງິນແສນ ໄປທີ່ໃດກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ຫາກນ້ອງດື່ມເຮັດຜິດພາດປະການໃດ ກໍຂໍໂທດຂໍອະໄພນຳເດີ ແມ່ໆພໍ່ໆທຸກຄົນ FC ທຸກຄົນ ທີມງານ ພວກຜູ້ໃຫຍ່ໃຈບຸນທຸກທ່ານ ເວົ້າບໍ່ສຸພາບບ່ອນໃດ ເຮັດບໍ່ດີບ່ອນໃດ ກໍຂໍໂທດຂໍອະໄພນຳເດີ. ສາທຸ. ບໍ່ໃຫ້ກຽດ ເຮັດຜິດແລ້ວຍອມຮັບຜິດ. ເຮັດຜິດອີ່ຫຍັງລະ? ເຮັດຜິດທີ່ພໍ່ແມ່ FC ທຸກຄົນບໍ່ພໍໃຈບ່ອນໃດ ກໍຂໍໂທດຂໍອະໄພ. ເອົ້າ ກະບໍ່ຮູ້ວ່ານ້ອງເພິ່ນຜິດພາດອີ່ຫຍັງພີ່ນ້ອງ ຈະຂໍໂທດລ່ວງໜ້າກ່ອນພີ່ນ້ອງ ກະບໍ່ວ່າກັນ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວຈິບກະຊິຂໍໂຕເດີນທາງກັບກ່ອນເນາະ ບາງທີກະຊິໄປຫານ້ອງບອງພີ່ນ້ອງເນາະ ເພາະວ່າຫຼາຍມື້ຫຼາຍວັນແລ້ວ ເພາະວ່າພີ່ສາວແນນຊີເພິ່ນຝາກເງິນມາໃຫ້ນຳບ່າວຈິບກະດົນແລ້ວພີ່ນ້ອງເນາະ ແລ້ວກະຍັງມີອີກເງິນກ້ອນໜຶ່ງພີ່ນ້ອງເນາະ ອ້າຍລີເພິ່ນສົ່ງເງິນມາພີ່ນ້ອງເນາະ ໃຫ້ໄປຊ່ອຍນ້ອງ ນ້ອງຫຍັງເກາະ? ນ້ອງບອງ. ບໍ່ແມ່ນ ນ້ອງທົ່ງຫວາຍນະ ນ້ອງວຽງແກ້ວ. ນ້ອງວຽງແກ້ວພີ່ນ້ອງເນາະ ເພາະວ່າມີຜູ້ໃຫຍ່ໃຈດີເພິ່ນໂອນທາງເບົາລີພີ່ນ້ອງ ເບົາລີກໍສົ່ງຕໍ່ທາງເບົາຈິບພີ່ນ້ອງເນາະ ແຕ່ວ່າກໍບໍ່ມີເວລາໄປໃຫ້ເນາະ ບາງທີກໍມື້ອື່ນຊິໄປ ວ່າຕອນນີ້ບາງທີກໍຊິໄປຫາສາວບອງກ່ອນ ນ້ອງບອງພີ່ນ້ອງເນາະ ກໍບໍ່ວ່າກັນເນາະ. ໂອເຄ ແຕ່ວ່າຈັ່ງໃດກໍຂອບບຸນຂອບຄຸນເນາະ ແມ່ສາວະນີທີ່ຝາກຖົ່ວດິນມາໃຫ້ເນາະ ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເດີແມ່ເດີ. ໂອເຄ ບ່າວຈິບກໍຊິຂໍໂຕເດີນທາງໄປຫານ້ອງບອງກ່ອນເນາະ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເຈີກັນຢູ່ທີ່ເຮືອນນ້ອງບອງເນາະ. ລືມບອກໄປພີ່ນ້ອງເນາະ ແລ້ວກະມັນຍັງມີອີກກ້ອນໜຶ່ງພີ່ນ້ອງເນາະ ເງິນຂອງອ້າຍນ້ອຍເນາະ ນຳບ່າວຈິບ ເງິນຂອງແມ່ແສງຈັນ ແລ້ວເພິ່ນໂອນມາໃຫ້ຊື້ທີ່ນອນ ແຕ່ວ່າຕອນນີ້ບ່າວຈິບກໍບໍ່ທັນຊື້ເນາະ ແຕ່ວ່າຊິປຶກສາແມ່ເພິ່ນກ່ອນ ເພາະວ່າເຮົາມີບັນຫາໜ້ອຍໜຶ່ງພີ່ນ້ອງ ກໍເລື່ອງຫ້ອງນ້ຳຂອງນ້ອງເດີມຫັ້ນແຫຼະ. ເຮົາວ່າໃນຫັ້ນ ເຮົາກໍຊິໄປເວົ້າວ່າເຮົາບໍ່ສາມາດໄປມອບໃຫ້ແລ້ວພີ່ນ້ອງ ແຕ່ວ່າເບິ່ງຕໍ່ໄປນະພີ່ນ້ອງເນາະ. ໂອເຄ ບາຍບາຍພີ່ນ້ອງ.